ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບພະພອນ, ໄດ້ຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຄອບຄົວແຫ່ງສັນຕິສຸກ. ທ່ານຜູ້ຟັງ, ກໍຄືວ່າການມີຄອບຄົວທີ່ມີຄວາມສະຫງົບສຸກ ເປັນຄອບຄົວທີ່ໄດ້ຮັບການອວຍພອນ, ໄດ້ຮັບການປົກປັກຮັກສາຈາກພະເຈົ້າ. ເປັນຄອບຄົວທີ່ໄດ້ຮັບການອວຍພອນຈາກພະເຈົ້າ, ເປັນຄອບຄົວທີ່ມີຄວາມອົບອຸ່ນ, ເປັນຄອບຄົວທີ່ມີຄວາມຮັກ ແລະ ກໍຊຸກຍູ້ຊ່ວຍເຫຼືອເຊິ່ງກັນແລະກັນ. ເຊື່ອວ່າທ່ານຜູ້ຟັງຈະໄດ້ຮັບຟັງ. ຫາກທ່ານຜູ້ຟັງທ່ານໃດບໍ່ໄດ້ຮັບຟັງ, ທ່ານຜູ້ຟັງກໍສາມາດໄປຮັບຟັງຍ້ອນຫຼັງໄດ້, ທ່ານຜູ້ຟັງ, ຢູ່ໃນ YouTube ແລ້ວກໍຢູ່ໃນ Facebook. ທ່ານຜູ້ຟັງສາມາດພິມເຂົ້າໄປຄຳວ່າ FEBC ລາວ ເປັນພາສາອັງກິດ, ທ່ານຜູ້ຟັງກໍສາມາດຮັບຟັງໄດ້. ແລ້ວກໍທ່ານຜູ້ຟັງທີ່ເຄົາລົບ, ມື້ນີ້ເອງ ພວກເຮົາຈະຮັບພະພອນໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ເລື່ອງທີ່ມີຊື່ວ່າ ຊີວິດທີ່ໝັ້ນຄົງປອດໄພໃນທ່າມກາງທຸກບັນຫາ. ທ່ານຜູ້ຟັງທີ່ເຄົາລົບ, ການດຳເນີນຊີວິດຂອງຄົນເຮົາແຕ່ລະຄົນກໍຫຼີກໜີບໍ່ພົ້ນບັນຫາ ຫຼືວ່າຄວາມທຸກຍາກລຳບາກ. ທ່ານຜູ້ຟັງ, ແຕ່ລະຄົນກໍມີບັນຫາ, ມີຄວາມທຸກຍາກລຳບາກແຕກຕ່າງກັນໄປຕາມແຕ່ລະບຸກຄົນ. ຍິ່ງໃນຊ່ວງສະຖານະການໃນທຸກມື້ນີ້, ວິກິດຈາກເສດຖະກິດຕົກຕ່ຳເນື່ອງຈາກໂລກລະບາດໂຄວິດ-19 ເຊິ່ງໄດ້ແຜ່ລະບາດ ເຮັດໃຫ້ຫຼາຍໆປະເທດທົ່ວໂລກຕ້ອງໄດ້ປິດໂຕລົງ, ທ່ານຜູ້ຟັງ, ປິດການເດີນທາງໄປປະເທດຕ່າງໆ. ພວກເຮົາຈະເຫັນວ່າ ເນື່ອງຈາກໂລກລະບາດຂອງໂຄວິດ-19 ເຮັດໃຫ້ເສດຖະກິດຕົກຕ່ຳ ແລ້ວກໍຫຼາຍໆຄົນກໍໄດ້ຮັບຜົນກະທົບ, ຊາວໄຮ່ຊາວນາ, ຊາວກະສິກອນ, ທຸກຢ່າງ, ການຄ້າຂາຍ, ການທ່ອງທ່ຽວ, ຮ້ານອາຫານ, ໂຮງແຮມ ກໍຕ້ອງໄດ້ຮັບຜົນກະທົບຢ່າງໜັກໜ່ວງ, ທ່ານຜູ້ຟັງ, ແລ້ວກໍຫຼາຍໆຄົນກໍຕ້ອງໄດ້ຖືກອອກວຽກ. ນັ້ນກໍຄືບັນຫາທີ່ພວກເຮົາປະສົບຢູ່, ທ່ານຜູ້ຟັງ, ແລ້ວກໍໃນປີນີ້ເອງ ໂລກລະບາດໂຄວິດ-19 ສາຍພັນໃໝ່ກໍໄດ້ແຜ່ລະບາດ. ນອກຈາກນັ້ນ, ພວກເຮົາກໍຍັງໄດ້ຍິນຂ່າວການຕໍ່ສູ້, ທ່ານຜູ້ຟັງ, ລະຫວ່າງປະເທດຣັດເຊຍ ແລະ ປະເທດຢູເຄຣນ, ເຊິ່ງມີຜົນກະທົບເຮັດໃຫ້ນ້ຳມັນແພງທົ່ວໂລກ. ເມື່ອນ້ຳມັນແພງ, ເຄື່ອງຂອງກໍຂຶ້ນລາຄາ, ກໍຜົນກະທົບໄປເຖິງຊີວິດການເປັນຢູ່ຂອງພີ່ນ້ອງປະຊາຊົນລາວເຮົາເຊັ່ນດຽວກັນ. ນັ້ນກໍຄືບັນຫາ, ທ່ານຜູ້ຟັງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາຈະຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຊີວິດທີ່ໝັ້ນຄົງປອດໄພໃນທ່າມກາງທຸກບັນຫາ. ເຊິ່ງພະຄຳຂອງພະເຈົ້າທີ່ພວກເຮົາຈະມາຮັບພະພອນນຳກັນ ກໍປາກົດຢູ່ໃນພະທຳເພງສັນລະເສີນບົດທີ 91 ທ່ານຜູ້ຟັງ. ໃນບົດນີ້ກໍເປັນບົດທີ່ຫຼາຍໆຄົນລຶ້ງເຄີຍ ແລ້ວກໍໄດ້ຮັບພະພອນທຸກໆເທື່ອ, ທຸກໆຄັ້ງທີ່ໄດ້ອ່ານກໍໄດ້ຮັບພະພອນ. ເຊິ່ງໃນບົດນີ້ຫົວຂໍ້ກໍບອກວ່າ ອົງພະຜູ້ເປັນເຈົ້າເປັນຜູ້ຄຸ້ມຄອງພວກເຮົາ, ທ່ານຜູ້ຟັງ. ແຕ່ວ່າພວກເຮົາຈະມາຮຽນຮູ້ນຳກັນ ເມື່ອພວກເຮົາເອົາມາປະຍຸກໃຊ້ໃນຊີວິດຂອງພວກເຮົາວ່າ ຊີວິດຂອງພວກເຮົາທີ່ມີອົງພະຜູ້ເປັນເຈົ້າເປັນພະເຈົ້າຢູ່ໃນຊີວິດ, ຊີວິດຂອງພວກເຮົານັ້ນຈະໄດ້ຮັບການຊ່ວຍເຫຼືອແນວໃດ? ຂໍ້ທີ 1 ໃຫ້ພວກເຮົາມາເບິ່ງນຳກັນ ສະພາບການ ຫຼືວ່າທ່າທີຂອງຄົນທີ່ມີຄວາມໝັ້ນຄົງໃນຊີວິດທ່າມກາງບັນຫາຕ່າງໆ ເຂົາເຈົ້າຈະເປັນແນວໃດ? ກໍຄືວ່າເປັນຜູ້ທີ່ມີຄວາມປອດໄພ, ທ່ານຜູ້ຟັງ. ຄົນທີ່ມີພະເຈົ້າຊົງເປັນພະເຈົ້າ, ເປັນເຈົ້າຂອງໃນຊີວິດ, ຊີວິດກໍຈະມີຄວາມປອດໄພ, ມີຄວາມໝັ້ນຄົງ. ເຊິ່ງໃນພະທຳເພງສັນລະເສີນບົດທີ 91 ຂໍ້ທີ 1 ຂໍ້ທີ 2 ໄດ້ກ່າວໄວ້ວ່າ ຜູ້ໃດທີ່ໄປເພິ່ງພະເຈົ້າສຳລັບຄວາມປອດໄພ ແລະ ຢູ່ພາຍໃຕ້ການຄຸ້ມຄອງຂອງອົງຊົງລິດອຳນາດຍິ່ງໃຫຍ່, ຜູ້ນັ້ນຕ້ອງເວົ້າຕໍ່ພະເຈົ້າຢາເວວ່າ ພະອົງປ້ອງກັນ ແລະ ຄຸ້ມຄອງຂ້ານ້ອຍ. ພະອົງເປັນພະເຈົ້າຂອງຂ້ານ້ອຍ, ຂ້ານ້ອຍໄວ້ວາງໃຈໃນພະອົງ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືສະພາບການຂອງຄົນທີ່ເຂົ້າມາເພິ່ງພາພະເຈົ້າ. ຊີວິດຂອງເຂົາເຈົ້ານັ້ນກໍໄດ້ພົບທີ່ເພິ່ງພາທີ່ເຂັ້ມແຂງ, ທີ່ປອດໄພ. ເຊິ່ງພະຄຳພີໄດ້ອະທິບາຍໃຫ້ພວກເຮົາໄດ້ເຫັນຮູບພາບຂອງການເຂົ້າໄປໃນບ່ອນກຳບັງ, ບ່ອນລີ້ໄພ, ທ່ານຜູ້ຟັງ. ຄົນໃນສະໄໝກ່ອນທີ່ເຂົາເຈົ້າຈະເຂົ້າໄປບ່ອນລີ້ໄພ ຫຼືວ່າໄປປ້ອມປາການ ເພື່ອຈະໄປລີ້ຊ່ອນຈາກສັດຕູມາຮຸກຮານ, ສັດຕູບໍ່ສາມາດບຸກໂຈມຕີໄດ້. ບ່ອນກຳບັງທີ່ເຂັ້ມແຂງປອດໄພນັ້ນ, ລູກທະນູ, ກ້ອນຫີນ ຫຼືວ່າລູກປືນ, ຫອກຫຼາວກໍບໍ່ສາມາດຊັດເຂົ້າໄປເຖິງບ່ອນກຳບັງນັ້ນໄດ້. ທ່ານຜູ້ຟັງ, ໃນອະດີດພວກເຮົາຈະເຫັນວ່າ ບ່ອນລີ້ໄພ ຫຼືວ່າບ່ອນກຳບັງນັ້ນ ກໍກຳບັງຈາກລູກຈະຫຼວດ, ກຳບັງຈາກລູກລະເບີດຂອງສັດຕູ. ທ່ານຜູ້ຟັງ, ພະເຈົ້າຊົງເປັນບ່ອນລີ້ໄພ, ເປັນທີ່ກຳບັງອັນເຂັ້ມແຂງສຳລັບຊີວິດຂອງພວກເຮົາ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາພົບພໍ້ກັບອຸປະສັກ, ບັນຫາ, ຄວາມທຸກຍາກລຳບາກທີ່ເກີດຂຶ້ນ ທີ່ພວກເຮົາປະເຊີນຢູ່ໃນຍຸກປັດຈຸບັນນີ້, ໃຫ້ພວກເຮົາເຂົ້າມາເພິ່ງພາພະເຈົ້າ, ໃຫ້ພະເຈົ້າຊົງເປັນຜູ້ປົກປັກຮັກສາຊີວິດຂອງພວກເຮົາ. ຊີວິດຂອງພວກເຮົາກໍໄດ້ພົບບ່ອນຊົນ ຫຼືວ່າບ່ອນລີ້ໄພທີ່ເຂັ້ມແຂງ, ທີ່ໝັ້ນຄົງ. ນອກຈາກນັ້ນ, ສະພາບການຂອງຜູ້ທີ່ມີຊີວິດທີ່ໝັ້ນຄົງປອດໄພ, ມີຊີວິດທີ່ເຂັ້ມແຂງ ຄືແນວໃດທ່ານຜູ້ຟັງ? ກໍຄືວ່າຊີວິດຂອງຄົນນັ້ນມີພະສັນຍາແຫ່ງການປົກປັກຮັກສາຈາກພະເຈົ້າ. ພະເຈົ້າຊົງໃຫ້ຄຳໝັ້ນສັນຍາຈະຊົງປົກປັກຮັກສາ, ຈະຊົງຊ່ອຍໃຫ້ພວກເຮົາໃຫ້ລອດພົ້ນຈາກສິ່ງຊົ່ວຮ້າຍຕ່າງໆ. ເຊິ່ງຂໍ້ທີ 3 ໄດ້ກ່າວໄວ້ວ່າ, ພະອົງຈະຮັກສາເຈົ້າໃຫ້ພົ້ນໂພຍໄພອັນລີ້ລັບ ແລະ ຈາກພະຍາດອັນຮ້າຍແຮງອັນເຖິງຕາຍ. ຂໍ້ທີ 4 ໄດ້ກ່າວໄວ້ວ່າ, ພະອົງຈະຕຸ້ມເຈົ້າໄວ້ດ້ວຍປີກຂອງພະອົງ ແລະ ເຈົ້າຈະປອດໄພເພາະພະອົງຮັກສາໄວ້. ຄວາມສັດຊື່ຂອງພະອົງນັ້ນຈະປົກປ້ອງຄຸ້ມຄອງ ແລະ ທັງປ້ອງກັນຮັກສາເຈົ້າໄວ້ດ້ວຍ. ທ່ານຜູ້ຟັງທີ່ເຄົາລົບ, ໃນບ່ອນນີ້ພວກເຮົາຈະເຫັນວ່າພະຄຣິສຕະທຳຄຳພີໄດ້ກ່າວເຖິງຄົນທີ່ເຊື່ອວາງໃຈໃນພະເຈົ້າ ກໍຈະມີພະສັນຍາໃນການປົກປັກຮັກສາ, ກໍຄືວ່າພະເຈົ້າຈະຊົງຊ່ອຍໃຫ້ລອດພົ້ນຈາກກັບດັກຂອງຜີມານຮ້າຍ, ຈາກຄວາມຊົ່ວຮ້າຍ. ທ່ານຜູ້ຟັງ, ໃນຂໍ້ທີ 3 ໄດ້ບອກວ່າ, ພະອົງຈະຮັກສາເຈົ້າໃຫ້ພົ້ນໂພຍໄພອັນລີ້ລັບ ແລະ ຈາກພະຍາດອັນຮ້າຍແຮງອັນເຖິງຕາຍ. ທ່ານຜູ້ຟັງທີ່ເຄົາລົບ, ພະເຈົ້າຈະຊົງປົກປັກຮັກສາຊີວິດຂອງຄົນທີ່ເຂົ້າມາເພິ່ງພາພະອົງ, ຄົນທີ່ເຊື່ອວາງໃຈໃນພະອົງ. ພະອົງຈະຊົງປົກປັກຮັກສາໃຫ້ພົ້ນຈາກໂພຍໄພອັນລີ້ລັບ, ໝາຍເຖິງໄພອັນຕະລາຍທີ່ມາກັບຄວາມມືດ ຫຼືເວົ້າອີກຢ່າງໜຶ່ງກໍຄື ວຽກງານຂອງຜີມານຮ້າຍ, ຂອງວິນຍານຊົ່ວຮ້າຍທີ່ມາໂຈມຕີຄົນເຮົາ, ທ່ານຜູ້ຟັງ. ຜີມານຮ້າຍ ຫຼືວ່າວິນຍານຊົ່ວຮ້າຍ, ສິ່ງສັກສິດຕ່າງໆ ພະຍາຍາມທີ່ຈະມາບຽດບຽນຊີວິດຂອງມະນຸດ, ມາບຽດບຽນສຸຂະພາບຮ່າງກາຍຂອງມະນຸດ, ເຮັດໃຫ້ມະນຸດນັ້ນຕ້ອງຍອມຈຳນົນ ແລ້ວກໍເປັນທາດຂອງມັນ. ພະເຈົ້າຈະຊົງປົກປັກຮັກສາພວກເຮົາຈາກໄພອັນຕະລາຍຂອງວິນຍານຊົ່ວຮ້າຍຕ່າງໆ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງ, ພະເຈົ້າຍັງຈະຊົງປົກປັກຮັກສາພວກເຮົາຈາກພະຍາດໂລຄາ, ຈາກໂລກໄພໄຂ້ເຈັບ, ເຊິ່ງພະຄຳພີໄດ້ບອກວ່າ ແລະ ຈາກພະຍາດອັນຮ້າຍແຮງອັນເຖິງຕາຍ. ສະແດງວ່າພະເຈົ້າຊົງເປັນພະເຈົ້າທີ່ເປັນແພດເປັນໝໍທີ່ປະເສີດ, ທີ່ຍິ່ງໃຫຍ່. ພະອົງຈະຊົງປົກປັກຮັກສາພວກເຮົາໃຫ້ປອດໄພຈາກໂລກໄພໄຂ້ເຈັບ. ເຊິ່ງຂໍ້ທີ 6 ໄດ້ບອກວ່າ ຫຼື ໂລກລະບາດທີ່ເກີດຂຶ້ນໃນເວລາມືດມົນ ຫຼື ມານຮ້າຍທີ່ຂ້າຄົນໃນເວລາກາງເວັນນັ້ນ. ແມ່ນແລ້ວທ່ານຜູ້ຟັງ, ໂລກໄພໄຂ້ເຈັບເກີດຂຶ້ນກັບຄົນເຮົານັ້ນມີຫຼາຍສາເຫດ, ທ່ານຜູ້ຟັງ, ບໍ່ວ່າຈະເປັນຈາກພະຍາດຕິດແປດ, ຈາກເຊື້ອໂລກຕ່າງໆ. ບໍ່ພຽງແຕ່ເທົ່ານັ້ນ, ໂລກໄພໄຂ້ເຈັບ, ຄວາມເຈັບໄຂ້ໄດ້ປ່ວຍເກີດຂຶ້ນ ກໍມາຈາກແຜນການຂອງຜີມານຮ້າຍ ທີ່ເຮັດໃຫ້ຄົນເຮົານັ້ນຕົກເປັນທາດຂອງມັນ, ທີ່ເຮັດໃຫ້ຄົນເຮົານັ້ນເຈັບໄຂ້ໄດ້ປ່ວຍ, ທ່ານຜູ້ຟັງ. ພະເຈົ້າຈະຊົງປົກປັກຮັກສາພວກເຮົາໃຫ້ລອດພົ້ນຈາກສິ່ງເຫຼົ່ານັ້ນ. ບໍ່ພຽງແຕ່ເທົ່ານັ້ນ, ພະເຈົ້າຍັງຈະຊົງປົກປັກຮັກສາພວກເຮົາຈາກໄພພິບັດຕ່າງໆ, ເລື່ອງຮ້າຍແຮງຕ່າງໆ, ທ່ານຜູ້ຟັງ. ເຊິ່ງຂໍ້ທີ 5 ໄດ້ກ່າວໄວ້ວ່າ, ເຈົ້າບໍ່ຕ້ອງຢ້ານອັນຕະລາຍໃນເວລາກາງຄືນ ຫຼື ການຫຼອນໂຈມຕີໃນເວລາກາງເວັນດ້ວຍ. ທ່ານຜູ້ຟັງທີ່ເຄົາລົບ, ໄພພິບັດຕ່າງໆທີ່ເກີດຂຶ້ນທີ່ພວກເຮົາບໍ່ຮູ້, ພວກເຮົາບໍ່ເຫັນ, ພວກເຮົາບໍ່ທັນຕັ້ງໂຕ, ພະເຈົ້າຈະຊົງປົກປັກຮັກສາພວກເຮົາໃຫ້ລອດພົ້ນຈາກສິ່ງເຫຼົ່ານັ້ນອີກ, ທ່ານຜູ້ຟັງ. ແລ້ວກໍພະເຈົ້າຊົງເປັນບ່ອນລີ້ໄພ, ເປັນຜູ້ປົກປັກຮັກສາພວກເຮົາ. ພະອົງຊົງມີພະສັນຍາ, ພະອົງຈະຊົງປົກປັກຮັກສາພວກເຮົາຕະຫຼອດໄປ, ແລະກໍພະອົງຈະຊົງຊ່ອຍພວກເຮົາ, ປົກປັກຮັກສາພວກເຮົາໃຫ້ພົ້ນຈາກອຳນາດຂອງບັນດາສັດຕູອີກດ້ວຍ, ທ່ານຜູ້ຟັງ. ເຊິ່ງຂໍ້ທີ 7 ຂໍ້ທີ 8 ໄດ້ກ່າວໄວ້ວ່າ, ອາດຈະມີ 1000 ຄົນລົ້ມລົງ ແລະ ສິ້ນໃຈຕາຍຢູ່ຂ້າງເຈົ້າ, 10000 ຄົນຢູ່ອ້ອມຮອບເຈົ້າ, ແຕ່ເຈົ້າຈະບໍ່ຖືກທຳຮ້າຍ. ເຈົ້າຈະສັງເກດເບິ່ງດ້ວຍຕາຂອງເຈົ້າເທົ່ານັ້ນ ແລະ ເຫັນຄົນຊົ່ວຮ້າຍຖືກໂທດຢ່າງໃດແດ່. ແມ່ນແລ້ວທ່ານຜູ້ຟັງ, ໄພອັນຕະລາຍຈາກສັດຕູຈະບໍ່ສາມາດມາບຽດບຽນພວກເຮົາ, ມາທຳຮ້າຍພວກເຮົາໄດ້. ພະເຈົ້າຈະຊົງປົກປັກຮັກສາຊີວິດຂອງພວກເຮົາໃຫ້ມີຄວາມປອດໄພ. ບໍ່ພຽງແຕ່ເທົ່ານັ້ນທ່ານຜູ້ຟັງ, ຫາກພວກເຮົາເພິ່ງພາພະເຈົ້າ, ຊີວິດຂອງພວກເຮົາກໍຈະມີຄວາມໝັ້ນຄົງ, ມີຄວາມປອດໄພ, ມີຄວາມເຂັ້ມແຂງ. ລູກເຕົ້າຂອງພວກເຮົາກໍຈະມີຄວາມປອດໄພເຊັ່ນດຽວກັນທ່ານຜູ້ຟັງ. ພະອົງຈະຊົງປົກປັກຮັກສາຄອບຄົວຂອງພວກເຮົາ ແລ້ວກໍຄົນທີ່ພວກເຮົາຮັກ. ເຊິ່ງຂໍ້ທີ 10 ໄດ້ກ່າວໄວ້ວ່າ, ສະນັ້ນ ເຈົ້າຈຶ່ງບໍ່ໄດ້ປະສົບໄພພິບັດໃດໆ ແລະ ຄວາມໂຫດຮ້າຍກໍຈະບໍ່ມາໃກ້ເຮືອນເຈົ້າ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງເປັນຜູ້ຊ່ອຍພວກເຮົາ, ຊົງເປັນຜູ້ປົກປັກຮັກສາພວກເຮົາໃຫ້ມີຄວາມປອດໄພ. ພະອົງຊົງປົກປັກຮັກສາພວກເຮົາແນວໃດ? ເຊິ່ງໃນຂໍ້ທີ 11 12 ໄດ້ກ່າວໄວ້ວ່າ, ພະອົງຈະສັ່ງໃຫ້ຝູງເທວະດາມາຄຸ້ມຄອງ ເພື່ອປົກປ້ອງຮັກສາທຸກບ່ອນທີ່ເຈົ້າໄປນັ້ນ. ຝູງເທວະດາຈະໃຊ້ມືຫອບອຸ້ມເຈົ້າໄວ້ບໍ່ໃຫ້ຕົກ, ເພື່ອບໍ່ໃຫ້ຕີນຂອງເຈົ້າເຈັບປວດຍ້ອນຕຳກ້ອນຫີນ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືຄຳໝັ້ນສັນຍາທີ່ພະເຈົ້າຊົງສັນຍາຈະປົກປັກຮັກສາຜູ້ທີ່ເຊື່ອວາງໃຈໃນພະອົງ, ຜູ້ທີ່ເພິ່ງພາໃນພະອົງ. ພະເຈົ້າຈະໃຫ້ທູດສະຫວັນ ກໍຄືເທວະດາ ມາປົກປັກຮັກສາ, ມາຄຸ້ມຄອງພວກເຮົາ, ທ່ານຜູ້ຟັງ. ຊີວິດຂອງພວກເຮົາມີພະສັນຍາໃນການປົກປັກຮັກສາຈາກພະເຈົ້າ. ພວກເຮົາກໍຈະມີຊີວິດທີ່ມີໄຊຊະນະຕໍ່ຄວາມຊົ່ວຮ້າຍ, ມີໄຊຊະນະຕໍ່ສິ່ງທີ່ໂຫດຮ້າຍປ່າເຖື່ອນ, ທ່ານຜູ້ຟັງ. ເຊິ່ງຂໍ້ທີ 13 ໄດ້ກ່າວໄວ້ວ່າ, ເຈົ້າຈະເອົາຊະນະສິງໂຕຮ້າຍ ແລະ ງູພິດທັງຫຼາຍ, ໂດຍຢຽບຢ່ຳມັນລົງຢູ່ໃຕ້ຕີນເຈົ້າ. ແມ່ນແລ້ວທ່ານຜູ້ຟັງ, ຄວາມຊົ່ວຮ້າຍເຊິ່ງເປັນສັດຕູ, ຄວາມຊົ່ວຮ້າຍທີ່ພະຍາຍາມມາບຽດບຽນພວກເຮົາ, ພະຄຳພີໄດ້ກ່າວເຖິງພາບຂອງສິງໂຕ, ສິງໂຕຮ້າຍ ແລ້ວກໍງູພິດ. ສິ່ງເຫຼົ່ານັ້ນມີອັນຕະລາຍເຖິງຊີວິດ, ສາມາດທຳຮ້າຍພວກເຮົາໄດ້. ແຕ່ວ່າພວກເຮົາຈະມີໄຊຊະນະເໜືອສິ່ງເຫຼົ່ານັ້ນ, ເພາະວ່າພະເຈົ້າຊົງເປັນຜູ້ປົກປັກຮັກສາ, ຄຸ້ມຄອງພວກເຮົາ, ແລ້ວກໍພະອົງຈະຊົງເຮັດໃຫ້ຊີວິດຂອງພວກເຮົານັ້ນມີຄວາມສຸກອີກດ້ວຍ, ທ່ານຜູ້ຟັງ. ເຊິ່ງຂໍ້ທີ 16 ໄດ້ກ່າວໄວ້ວ່າ, ເຮົາຈະໃຫ້ອາຍຸຍືນໝັ້ນເປັນລາງວັນແກ່ພວກເຂົາ ແລະ ເຮົາຈະຊ່ວຍພວກເຂົາໃຫ້ໄດ້ພົ້ນ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືພະສັນຍາແຫ່ງການປົກປັກຮັກສາ, ພະສັນຍາແຫ່ງການປົກປ້ອງ, ພະສັນຍາແຫ່ງການຄຸ້ມຄອງທີ່ພະເຈົ້າຊົງໄດ້ກ່າວໄວ້ກັບຜູ້ທີ່ເຊື່ອວາງໃຈໃນພະອົງ. ພະອົງຈະຊົງໃຫ້ພວກເຮົາມີອາຍຸໝັ້ນ ແລ້ວກໍເປັນລາງວັນ, ເປັນພະພອນ, ທ່ານຜູ້ຟັງ. ພະອົງຈະຊົງຊ່ວຍພວກເຮົາໃຫ້ພົ້ນຈາກໂພຍໄພອັນຕະລາຍທັງປວງ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ, ເມື່ອຊີວິດຂອງພວກເຮົາມີພະເຈົ້າເປັນຜູ້ປົກປັກຮັກສາ, ເປັນຜູ້ຄຸ້ມຄອງພວກເຮົາ, ຊີວິດຂອງພວກເຮົາກໍມີຄວາມໝັ້ນຄົງ, ມີຄວາມປອດໄພ, ສາມາດປະເຊີນກັບບັນຫາທຸກໆຢ່າງໄດ້ໃນໂລກນີ້ ໃນທຸກເວລາ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ນຳກັນອີກວ່າ ວິທີການທີ່ພວກເຮົາຈະມີຊີວິດທີ່ໝັ້ນຄົງ, ທີ່ປອດໄພ ທ່າມກາງບັນຫາຕ່າງໆ, ພວກເຮົາຈະມີວິທີການແນວໃດ, ທ່ານຜູ້ຟັງ. ບໍ່ຄວນທີ່ຊາຍຜູ້ນີ້ຈະຢູ່ຄົນດຽວໃຫ້ເຫງົາ. ເຮົາຈະສ້າງຜູ້ຊ່ອຍໃຫ້ເຂົາ ໃຫ້ມາຢູ່ຄຽງກາຍ. ຈາກກະດູກຂ້າງຊ້າຍຂອງຜູ້ຊາຍໃຫ້ກາຍມາເປັນຍິງ, ສ້າງຜູ້ຊາຍຜູ້ຍິງໃຫ້ມາຄອງຄູ່ກັນ. ເຮົາຕ່າງຖືກສ້າງມາເພື່ອເປັນຂອງກັນເທົ່ານັ້ນ. ເຮົາຕ່າງລໍຄອຍຊຶ່ງກັນ, ລໍວັນຈະໄດ້ພົບ. ເສັ້ນທາງຮັກໄດ້ມາບັນຈົບ, ກັບມາພົບໄດ້ບອກຮັກກັນ, ຈະຢູ່ຂ້າງທາງເຈົ້າທຸກຄືນວັນຕະຫຼອດໄປ. ນັບຈາກນີ້ບໍ່ເປັນສອງຕໍ່ໄປ, ເຮົາຈະກາຍເປັນໜຶ່ງດຽວກັນ, ເປັນຄູ່ຊີວິດ, ເປັນຄູ່ ຄູ່ຊີວິດ ເປັນຄູ່ຮ່ວມຄິດ ບໍ່ມີໃຜມາແຍກເຮົາໄດ້. ມີພະເຈົ້າທີ່ລ້ອມເປັນໜຶ່ງ ຮັກສອງເຮົາຈະຍືນຍາວໝັ້ນ ຈະທຸກຈະຍາກແມ່ນລຳບາກກໍບໍ່ຫວັ່ນ ຢູ່ຂ້າງກັນ ເພາະມີພະເຈົ້າຢູ່ຂ້າງເຮົາ. ນັບຈາກນີ້ບໍ່ເປັນສອງຕໍ່ໄປ ເຮົາຈະກາຍເປັນໜຶ່ງດຽວກັນ ເປັນຄູ່ຊີວິດ ເປັນຄູ່ຮ່ວມຄິດ ບໍ່ມີໃຜມາແຍກເຮົາໄດ້. ມີພະເຈົ້າທີ່ລ້ອມເປັນໜຶ່ງ ຮັກສອງເຮົາຈະຍືນຍາວໝັ້ນ ຈະທຸກຈະຍາກແມ່ນລຳບາກກໍບໍ່ຫວັ່ນ ຢູ່ຂ້າງກັນ ເພາະມີພະເຈົ້າ. ນັບຈາກນີ້ບໍ່ເປັນສອງຕໍ່ໄປ ເຮົາຈະກາຍເປັນໜຶ່ງດຽວກັນ ເປັນຄູ່ຊີວິດ ເປັນຄູ່ຮ່ວມຄິດ ບໍ່ມີໃຜມາແຍກເຮົາໄດ້. ມີພະເຈົ້າທີ່ລ້ອມເປັນໜຶ່ງ ຮັກສອງເຮົາຈະຍືນຍາວໝັ້ນ ຈະທຸກຈະຍາກແມ່ນລຳບາກກໍບໍ່ຫວັ່ນ ຢູ່ຂ້າງກັນ ເພາະມີພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນ ໃນຫົວຂໍ້ເລື່ອງທີ່ມີຊື່ວ່າ ຊີວິດທີ່ມີຄວາມໝັ້ນຄົງ, ມີຄວາມປອດໄພ, ຊີວິດທີ່ມີຄວາມເຂັ້ມແຂງທ່າມກາງທຸກໆບັນຫາ, ທຸກໆສະຖານະການ. ພວກເຮົາຈະມີຊີວິດແນວໃດ? ເຊິ່ງພວກເຮົາໄດ້ຮຽນຮູ້ນຳກັນໃນພະທຳເພງສັນລະເສີນບົດທີ 91 ແລ້ວກໍໃນຊ່ວງທຳອິດພວກເຮົາໄດ້ຮຽນຮູ້ແລ້ວເຖິງສະພາບການຂອງຄົນທີ່ໄດ້ຮັບການປົກປັກຮັກສາຈາກພະເຈົ້າ. ທ່ານຜູ້ຟັງ, ໃຫ້ພວກເຮົາມາຮຽນຮູ້ນຳກັນວິທີການ ຫຼືວ່າແນວທາງທີ່ຊີວິດຂອງພວກເຮົານັ້ນຈະມີຄວາມປອດໄພ, ຈະມີຄວາມເຂັ້ມແຂງທ່າມກາງທຸກບັນຫາໄດ້. ພວກເຮົາຈະມີວິທີການ, ມີແນວທາງແນວໃດ? ຂໍ້ທີໜຶ່ງກໍຄືວ່າ ພວກເຮົາຕ້ອງເຂົ້າໄປລີ້ໄພຢູ່ໃນພະເຈົ້າ, ທ່ານຜູ້ຟັງ. ເຊິ່ງໃນພະທຳເພງສັນລະເສີນບົດທີ 91 ຂໍ້ທີ 1 ແລະ ຂໍ້ທີ 9 ໄດ້ກ່າວໄວ້ວ່າ ຜູ້ໃດທີ່ໄປເພິ່ງພະເຈົ້າສຳລັບຄວາມປອດໄພ ຄືຜູ້ທີ່ຢູ່ພາຍໃຕ້ການຄຸ້ມຄອງຂອງອົງຊົງລິດອຳນາດຍິ່ງໃຫຍ່. ແມ່ນແລ້ວທ່ານຜູ້ຟັງ, ຄົນທີ່ມີຄວາມປອດໄພໃນຊີວິດ ກໍຄືຄົນທີ່ຢູ່ພາຍໃຕ້ການຄຸ້ມຄອງຂອງພະເຈົ້າ ຜູ້ຊົງມີລິດອຳນາດຍິ່ງໃຫຍ່. ແລ້ວກໍຂໍ້ທີ 9 ໄດ້ກ່າວໄວ້ວ່າ ເຈົ້າໄດ້ຮັບພະເຈົ້າຢາເວເປັນຜູ້ປ້ອງກັນຂອງເຈົ້າ, ຄືຮັບເອົາພະເຈົ້າອົງສູງສຸດເປັນຜູ້ຄຸ້ມຄອງເຈົ້າ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຈະເຫັນວ່າພະເຈົ້າທີ່ພວກເຮົາເຊື່ອວາງໃຈ ແມ່ນພະເຈົ້າຢາເວ, ເປັນພະເຈົ້າອົງຊົງລິດອຳນາດຍິ່ງໃຫຍ່ສູງສຸດ, ເປັນພະເຈົ້າຜູ້ຊົງບໍ່ຖືກຈຳກັດ, ເປັນພະເຈົ້າຜູ້ຊົງຮັກສາຄວາມປອດໄພໃຫ້ພວກເຮົາໄດ້. ພະເຈົ້າຊົງຍິ່ງໃຫຍ່, ພະອົງຊົງເກີດເປັນມະນຸດ, ກໍຄືອົງພະເຢຊູເຈົ້ານັ້ນເອງ, ທ່ານຜູ້ຟັງ. ພະອົງຊົງມາເກີດເປັນມະນຸດ ແລະ ຊ່ອຍພວກເຮົາໃຫ້ລອດພົ້ນຈາກຄວາມບາບ. ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍເປັນປະຊາກອນຂອງພະເຈົ້າ, ພວກເຮົາກໍເປັນຄົນຊອບທຳ. ພະເຈົ້າກໍຊົງຢູ່ໃນຊີວິດຂອງພວກເຮົາ. ພະອົງກໍຊົງນຳພາ ແລ້ວກໍປົກປັກຮັກສາຊີວິດຂອງພວກເຮົາໃຫ້ມີຄວາມປອດໄພ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ແນວທາງທີ່ພວກເຮົາຈະມີຊີວິດທີ່ມີຄວາມໝັ້ນຄົງປອດໄພ ກໍຄືວ່າໃຫ້ພວກເຮົາເຂົ້າມາເພິ່ງພາພະເຈົ້າ, ລີ້ໄພຢູ່ໃນພະເຈົ້າ, ໃຫ້ພະເຈົ້າຊົງເປັນຜູ້ປ້ອງກັນໃຫ້ກັບພວກເຮົາ. ແນວທາງຂໍ້ທີສອງກໍຄື ພວກເຮົາຕ້ອງຮັກພະເຈົ້າ, ທ່ານຜູ້ຟັງ, ໃຫ້ຊີວິດຂອງພວກເຮົາຮັກພະເຈົ້າ, ຖວາຍກຽດແດ່ພະອົງ. ເຊິ່ງຂໍ້ທີ 14 ໄດ້ກ່າວໄວ້ວ່າ, ພະເຈົ້າກ່າວວ່າ, ເຮົາຈະຊ່ວຍຜູ້ທີ່ຮັກເຮົາໃຫ້ພົ້ນໄພ ແລະ ປົກປ້ອງຮັກສາຜູ້ທີ່ຍອມຮັບຮູ້ນາມຊື່ຂອງເຮົາ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືພະເຈົ້າໄດ້ຊົງກ່າວໄວ້ເປັນພະສັນຍາຂອງພະອົງ. ພະອົງຈະຊົງຊ່ອຍບັນດາຄົນທັງປວງທີ່ຮັກພະອົງໃຫ້ພົ້ນໂພຍໄພທຸກຢ່າງທີ່ເຂົາເຈົ້າປະເຊີນຢູ່, ທ່ານຜູ້ຟັງ. ພະອົງຈະຊົງປົກປັກຮັກສາຜູ້ທີ່ຍອມຮັບນາມຊື່ຂອງພະອົງ, ກໍຄືວ່າຄົນທີ່ເປີດໃຈຮັບເຊື່ອວາງໃຈໃນນາມຊື່ຂອງພະເຢຊູເຈົ້າ, ຄົນນັ້ນກໍເປັນຄົນທີ່ພະອົງຊົງຊ່ອຍເຫຼືອ, ພະອົງຊົງຮັກສາເຂົາເຈົ້າ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາຢູ່ໃນໂລກນີ້, ພວກເຮົາບໍ່ຮູ້ວ່າຈະມີຫຍັງເກີດຂຶ້ນໃນອະນາຄົດ, ໃນພາຍພາກໜ້າ, ໃນເດືອນໜ້າ, ໃນປີໜ້າ, ຈະມີຫຍັງເກີດຂຶ້ນ, ເຫດການຮ້າຍແຮງຫຍັງຈະເກີດຂຶ້ນ. ແຕ່ພວກເຮົາຮູ້ວ່າພະເຈົ້າອົງຊົງລິດອຳນາດຍິ່ງໃຫຍ່, ພະອົງຈະຊົງຊ່ອຍພວກເຮົາໃຫ້ພົ້ນໂພຍໄພທັງປວງ. ພະອົງຈະຊົງຊ່ອຍພວກເຮົາໃຫ້ພົ້ນຈາກບັນຫາ, ຈາກວິກິດການຕ່າງໆ ດ້ວຍລິດອຳນາດອັນບໍ່ຈຳກັດຂອງພະອົງ. ແມ່ນແລ້ວທ່ານຜູ້ຟັງ, ນັ້ນກໍຄືຄວາມຍິ່ງໃຫຍ່ຂອງພະເຈົ້າ. ໜ້າທີ່ຂອງພວກເຮົາກໍຄືວ່າໃຫ້ພວກເຮົາຮັກພະເຈົ້າ, ເຊື່ອວາງໃຈໃນພະອົງ, ຮັກພະອົງ ທ່ານຜູ້ຟັງ. ແລ້ວກໍແນວທາງຕໍ່ມາກໍຄືວ່າ ບໍ່ພຽງແຕ່ພວກເຮົາເຂົ້າມາລີ້ໄພ, ເຂົ້າມາເພິ່ງພາພະເຈົ້າເທົ່ານັ້ນ, ບໍ່ພຽງແຕ່ພວກເຮົາຮັກພະເຈົ້າເທົ່ານັ້ນ, ພວກເຮົາກໍຕ້ອງຮູ້ຈັກພະອົງ ທ່ານຜູ້ຟັງ, ຮູ້ຈັກພະເຈົ້າຢ່າງຊັດເຈນ. ຮູ້ຈັກພະເຈົ້າເປັນການສ່ວນຕົວໃນຊີວິດຂອງພວກເຮົາ, ເຊິ່ງຂໍ້ທີ 15 ໄດ້ກ່າວໄວ້ວ່າ, ເຮົາຈະຂານຕອບເມື່ອພວກເຂົາເອີ້ນຫາເຮົາ, ເຮົາຈະຢູ່ນຳເມື່ອພວກເຂົາເດືອດຮ້ອນ, ເຮົາຈະຊ່ວຍກູ້ເອົາພວກເຂົາໃຫ້ພົ້ນໄພ, ທັງຈະໃຫ້ຍົດສັກແກ່ເຂົາເຈົ້າດ້ວຍ. ແມ່ນແລ້ວທ່ານຜູ້ຟັງ, ເມື່ອພວກເຮົາປະສົບກັບຄວາມເດືອດຮ້ອນ, ປະສົບກັບບັນຫາ, ໃຫ້ພວກເຮົາເອີ້ນຫາພະເຈົ້າ, ເອີ້ນອອກນາມຊື່ຂອງພະເຈົ້າ, ພະຜູ້ຊ່ອຍໃຫ້ພົ້ນໃນຊີວິດຂອງພວກເຮົາ. ຫາກພວກເຮົາບໍ່ຮູ້ຈັກກັບພະເຈົ້າ, ພວກເຮົາຈະເອີ້ນຫາພະອົງໄດ້ແນວໃດ, ທ່ານຜູ້ຟັງ? ໃນບ່ອນນີ້ ຂໍ້ 15 ຈຶ່ງບອກວ່າ ພະອົງຈະຊົງຂານຕອບເມື່ອພວກເຮົາເອີ້ນຫາພະອົງ. ພະອົງຈະຊົງຢູ່ນຳພວກເຮົາເມື່ອພວກເຮົາເດືອດຮ້ອນ. ໝາຍເຖິງພະເຈົ້າບໍ່ໄດ້ປະຖິ້ມພວກເຮົາໃຫ້ໂດດດ່ຽວປ່ຽວພອຍ. ພະອົງບໍ່ໄດ້ປະຖິ້ມພວກເຮົາ ຫຼື ລືມໄລພວກເຮົາ, ທ່ານຜູ້ຟັງ. ແຕ່ພະເຈົ້າຊົງຢູ່ນຳພວກເຮົາ, ພ້ອມທີ່ຈະຊ່ວຍເຫຼືອພວກເຮົາໃຫ້ພົ້ນໂພຍໄພ. ບໍ່ພຽງແຕ່ເທົ່ານັ້ນ, ພະອົງຍັງຊົງພ້ອມທີ່ຈະອວຍພະພອນຊີວິດຂອງພວກເຮົາໃຫ້ມີຄວາມຈະເລີນຮຸ່ງເຮືອງ, ໃຫ້ມີກຽດສັກສີ, ທ່ານຜູ້ຟັງ. ເຊິ່ງຂໍ້ທີ 15 ຕອນທ້າຍໄດ້ບອກວ່າ, ທັງຈະໃຫ້ຍົດສັກສີແກ່ເຂົາເຈົ້າດ້ວຍ, ໝາຍເຖິງພະເຈົ້າຈະຊົງຍົກຊູຊີວິດຂອງພວກເຮົາຂຶ້ນ, ຊີວິດຂອງພວກເຮົາທີ່ຕົກຕ່ຳ, ຊີວິດຂອງພວກເຮົາທີ່ຕ່ຳຕ້ອຍ, ທີ່ບໍ່ມີຄຸນຄ່າ, ຊີວິດທີ່ບໍ່ມີຄວາມໝາຍ. ເມື່ອພວກເຮົາເຂົ້າມາເພິ່ງພາພະເຈົ້າ, ເມື່ອຊີວິດຂອງພວກເຮົາຢູ່ໃນພະເຈົ້າ ແລະ ພະເຈົ້າຢູ່ໃນພວກເຮົາ, ພະອົງຈະຊົງຍົກພວກເຮົາຂຶ້ນໃຫ້ມີກຽດສັກສີ, ທ່ານຜູ້ຟັງ, ໃຫ້ເປັນຄົນທີ່ມີຄວາມກ້າຫານ, ໃຫ້ເປັນຄົນທີ່ມີຄວາມເຂັ້ມແຂງ, ໃຫ້ເປັນຄົນທີ່ມີຄວາມສະຫງ່າຜ່າເຜີຍ, ໃຫ້ເປັນຄົນທີ່ພະເຈົ້າໄດ້ຮັບກຽດ, ເພາະວ່າຄົນອື່ນຈະເຫັນພະສະຫງ່າລາສີຂອງພະເຈົ້າໃນຊີວິດຂອງພວກເຮົາ. ເມື່ອຊີວິດຂອງພວກເຮົາພົບກັບອົງພະເຢຊູເຈົ້າ, ຊີວິດຂອງພວກເຮົາກໍມີສັນຕິສຸກ, ມີຄວາມປີຕິຍິນດີ, ມີຄວາມເບີກບານມ່ວນຊື່ນ. ເມື່ອຈິດໃຈຂອງພວກເຮົາມີຄວາມສຸກ, ຊີວິດພາຍໃນຂອງພວກເຮົາມີຄວາມສຸກ, ກໍສົ່ງຜົນອອກມາເຮັດໃຫ້ໃບໜ້າຂອງພວກເຮົານັ້ນມີຄວາມຍິ້ມແຍ້ມແຈ່ມໃສ. ທ່ານຜູ້ຟັງ, ຊີວິດມີຄວາມສົດຊື່ນ, ຄຳເວົ້າຄຳຈາກໍສຸພາບອ່ອນຫວານ, ຄົນອື່ນກໍຢາກຢູ່ໃກ້ກັບຊີວິດຂອງພວກເຮົາ. ພະເຈົ້າຈະຊົງອວຍພອນຊີວິດຂອງພວກເຮົາໃນການເຮັດທຸລະກິດ, ຄ້າຂາຍ, ເຮັດໜ້າທີ່ວຽກງານທຸກຢ່າງ, ກໍປະສົບກັບຜົນສຳເລັດເປັນຈິງ. ພະເຈົ້າຈະຊົງໃຫ້ກຽດສັກສີກັບຊີວິດຂອງພວກເຮົາ. ພວກເຮົາຈະຢູ່ທ່າມກາງຄົນທີ່ມີຊື່ສຽງ, ຄົນທີ່ມີກຽດຕິຍົດ. ນັ້ນກໍຄືພະສັນຍາຂອງພະເຈົ້າ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຫາກທ່ານຜູ້ຟັງທ່ານໃດຍັງບໍ່ທັນຮູ້ຈັກກັບພະເຈົ້າ, ໃຫ້ທ່ານຜູ້ຟັງເປີດໃຈຮຽນຮູ້, ຕ້ອນຮັບພະອົງເຂົ້າມາເປັນພະເຈົ້າໃນຊີວິດຂອງພວກເຮົາ. ແລ້ວຊີວິດຂອງທ່ານຜູ້ຟັງກໍຈະໄດ້ຮັບການປົກປັກຮັກສາ, ຊີວິດໄດ້ຮັບການຊ່ວຍເຫຼືອ, ຊີວິດໄດ້ຮັບການເຕີມເຕັມໃຫ້ມີຄວາມເຂັ້ມແຂງ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ຂ້າພະເຈົ້າຫວັງຢ່າງຍິ່ງວ່າສິ່ງທີ່ພວກເຮົາໄດ້ຮັບຟັງນຳກັນໃນມື້ນີ້ ຈະເປັນພະພອນ, ເປັນແງ່ຄິດໃຫ້ກັບທ່ານຜູ້ຟັງ. ຊີວິດທີ່ມີຄວາມເຂັ້ມແຂງ, ຊີວິດທີ່ມີຄວາມປອດໄພ, ຊີວິດທີ່ມີຄວາມສຸກ, ບໍ່ແມ່ນການລະເມີເພ້ອຝັນ, ບໍ່ໄດ້ໄກຈາກພວກເຮົາ, ແຕ່ພວກເຮົາສາມາດປະສົບພົບພໍ້ໄດ້. ພວກເຮົາສາມາດສຳຜັດໄດ້ ແລ້ວກໍປະສົບຜົນສຳເລັດເປັນຈິງໃນຊີວິດຂອງພວກເຮົາໄດ້ໂດຍພະເຈົ້າ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ພະບິດາຊົງຄອງຫາໃຫ້ໝູ່ເຮົາ ວັນ.